ລົດຮັບໃຊ້ຄອບຄົວລູກຄ້າ ສະພາບແຈ່ມໆເນາະ ມີຟັງຊັນຫຼາກຫຼາຍຂອງທາງຄ້າຍເກົາຫຼີ ເຮົາແນະນຳໃຫ້ເລີຍໂຕນີ້ ເກຍແກນເຊໂດນາ. ເປັນຈັ່ງໃດ ເຮົາໄປເບິ່ງກັນ. ບອກໄດ້ເລີຍວ່າເປັນອີກໜຶ່ງລຸ້ນເນາະ ທີ່ຢາກແນະນຳຫຼາຍໆຄົນທີ່ຫາລົດໄປໃຊ້ຄອບຄົວເນາະລູກຄ້າເນາະ. ໂຕນີ້ເປັນເກຍແກຣນເຊໂດນາລູກຄ້າ ມີເບາະຫຼາກຫຼາຍເນາະ ທາງໃນກວ້າງຂວາງ ອອບຊັນຫຼາກຫຼາຍເລີຍລູກຄ້າ. ຄັນນີ້ຢາງໃໝ່ໆງາມໆເນາະ ເບິ່ງທາງໜ້າເລີຍ ເຫັນບໍ່ ແຈ່ມໆເລີຍ. ກະແຈເນາະ ເປັນກະແຈຄີເລດເນາະ ປຸ່ມສະຕາດເດີລູກຄ້າເດີ ສາມາດກົດປິດເປີດຢູ່ປະຕູໄດ້ ເຫັນບໍ່. ອັນນີ້ເຮົາກົດປິດເນາະ ກົດເປີດກໍພຽງແຕ່ເນັ້ນນີ້ ນີ້ ເປີດອອກມາໄດ້ເລີຍ. ຂ້າງໃນໂຄດກວ້າງເລີຍລູກຄ້າ ກວ້າງທັງຄົນຂັບ ຄົນຊ້ອນ ແລະ ຄົນນັ່ງຂ້າງໆ ກວ້າງໄປໝົດເລີຍ. ນີ້ ສວຍໆງາມໆ. ອັນນີ້ເນາະ ປະຕູນີ້ໄຂໄດ້ຢູ່ສາມບ່ອນ ຄືໜຶ່ງແມ່ນກະແຈ ສອງແມ່ນຢູ່ນີ້ ສາມແມ່ນຢູ່ເທິງບ່ອນໃຕ້ໄຟເພດານຫັ້ນເນາະ ສາມາດກົດໄຂໄດ້ຄືກັນ. ດຽວເຮົາລອງຢູ່ຣີໂມດໃຫ້ເບິ່ງ. ນີ້ ປະຕູຊ້າຍຂວາເນາະ ໄຂໄດ້ເບິດທັງສອງຂ້າງ ເປັນໃຊ້ໄຟຟ້າທັງສອງຂ້າງເລີຍລູກຄ້າ. ສະດວກສະບາຍແນ່ນອນເນາະ ມີລູກ ສົ່ງລູກ ສົ່ງເຕົ້າ ສົ່ງໄປໂຮງຮຽນ ໄປວຽກໄປການ ຖືວ່າໂອເຄເລີຍລູກຄ້າ. ດຽວມາເບິ່ງດ້ານຫຼັງເນາະ ດ້ານຫຼັງກໍເປັນໄຟຟ້າເຊັ່ນດຽວກັນ ພຽງແຕ່ເຮົາກົດ ມັນກໍເປີດຂຶ້ນໃຫ້ເຮົາ ເຫັນບໍ່? ໂຕນີ້ເປັນຝາທ້າຍໄຟຟ້າເນາະ ມີເບາະອີກສອງແຖວຢູ່ລຸ່ມ ສາມາດດຶງຂຶ້ນມາແລ້ວຈະເປັນເບາະອີກສອງແຖວ ເພື່ອວ່າເຮົາມີຄົນຫຼາຍຂຶ້ນບໍ່ເນາະ. ແຕ່ວ່າໂຕນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຮອງຮັບໄດ້ຢູ່ 10 ທີ່ນັ່ງເດີລູກຄ້າເດີ. ທາງຫຼັງນີ້ເປັນເດັກນ້ອຍນັ່ງສະບາຍເນາະ ຖ້າວ່າບໍ່ມີຄົນນັ່ງ ເຮົາກໍພັບໄວ້ແບບນີ້ ໃສ່ເຄື່ອງໃສ່ຂອງ ມັນຈະໂອເຄກ່ອນເນາະ. ມາເບິ່ງດ້ານຂ້າງນີ້ ນີ້ ລົດທີ່ມີປະຕູໄຟຟ້ານີ້ບອກໄດ້ເລີຍວ່າສະດວກສະບາຍຫຼາຍເດ້ ຂຶ້ນລົງເນາະ ສະດວກ ບໍ່ຕ້ອງໄດ້ລົງມາຄົງມາໄຂ ບໍ່ຕ້ອງມາຫຍັງໃຫ້ໃຜນະ ຫຼືວ່າຖ້າມີອັນແບບວ່າຮັບສົ່ງພໍ່ແມ່ບໍ່ ຜູ້ທີ່ເພິ່ນມີອາຍຸຫຼາຍ ຫຍັງໄຂລຳບາກ ອັດລຳບາກ ຄືລົດຕູ້ທົ່ວໄປໄຂມັນຈະຍາກເນາະ ໄຂມັນໄດ້ດຶງແຮງໃນປະຕູບານໃຫຍ່ ແຕ່ອັນນີ້ສະບາຍ ບໍ່ຕ້ອງອອກແຮງເລີຍລູກຄ້າ ເຫັນບໍ່? ນັ່ງສະບາຍເນາະ ເບາະສອງແຖວກໍນັ່ງຖືວ່າຄ່ອນຂ້າງໂອເຄເລີຍໄດ໋ ບໍ່ໄດ້ອຶດອັດ ບໍ່ໄດ້ຄັບເລີຍ. ດຽວ ເຫັນບໍ່? ອັນນີ້ນັ່ງໄດ້ ອັນນີ້ກໍພັບລົງໄດ້ນີ້. ດຽວອັນນີ້ໃຫ້ເພິ່ນມາເບິ່ງຕົວຈິງນຳກັນເອົາຊະເນາະ. ນີ້ ດ້ານໜ້ານັ່ງສະບາຍທຸກຈຸດເລີຍລູກຄ້າ ເພາະວ່າເບາະຂອງເພິ່ນເຮັດມານະ ເປັນເບາະທີ່ວ່າໃຫຍ່ເລີຍແຫຼະ. ເດ້ ເຫັນບໍ່? ເຮົານັ່ງນີ້ຄົນຂັບກວ້າງໄດ໋ ຍັງອີກ ວາງແຂນວາງຫຍັງໄດ້ສະບາຍເລີຍ. ດຽວເຮົາ ອັນນີ້ກະແຈຄີເລດເນາະ ກົດສະຕາດໃຫ້ເບິ່ງ. ເດ້ ກົດປຶບ ສະຕາດປັບເລີຍລູກຄ້າ. ບໍ່ ນິ້ມໆເລີຍ ສຽງເຄື່ອງ ພວງມາໄລມັລຕິຟັງຊັນເນາະ ທຸກຢ່າງຖືວ່າຄົບໝົດເລີຍ. ເບາະໄຟຟອກໄຟຟ້າມີມາໃຫ້ຄົບ. ດຽວຂຶ້ນລົດ ດຽວເຮົາຊິພາລອງຂີ່ນຳກັນ. ເດ້ລູກຄ້າ ເຫັນບໍ່? ຂຶ້ນລົດແລ້ວປຶບເນາະ ເຮົາບໍ່ຈຳເປັນຕ້ອງໄປຫຍຸ້ງກັບອີ່ຫຍັງມັນເລີຍ ຄົນຂັບຄົນດຽວເນາະ ມາກົດຢູ່ນີ້. ເດ້ ເຫັນບໍ່? ປະຕູອັດເຂົ້າ ສະບາຍເລີຍແຫຼະ ຖືວ່າຄັກເລີຍ ຟັງຊັນຫຼາກຫຼາຍເລີຍ. ອັນນີ້ເນາະ ພວງມາໄລມັລຕິຟັງຊັນ ປ່ຽນເພງ ຂຶ້ນສຽງລົງສຽງ ບໍ່ ເຮົາເອົາຂຶ້ນເອົາລົງໄດ້. ຄັນນີ້ກິໂລແມັດພຽງແຕ່ 93,000 ກິໂລລູກຄ້າ ຖືວ່າບໍ່ຫຼາຍເນາະ ໃຊ້ງານໜ້ອຍລະສ່ຳນີ້ນະ. ແອເປັນແອແຍກໂຊນເນາະ ທັງໜ້າກັບທັງຫຼັງ. ໂຕນີ້ຄວບຄຸມທັງໜ້າ ໂຕນີ້ຄວບຄຸມທັງຫຼັງ. ອັນນີ້ເປີດທັງຫຼັງ ເຫັນບໍ່? ແຣອອນ ມັນທັງຫຼັງມັນເປີດລະ. ດຽວເຮົາລອງຂີ່ນຳກັນບັດໜຶ່ງເນາະ. ນີ້ ເກຍກໍເປັນເກຍສອງລະບົບ ລູກຄ້າສາມາດຍູ້ມາ ເຂົາຮ້ອງວ່າຫຍັງ ຍູ້ມາຫຼິ້ນແບບເກຍກະປຸກເນາະ. ຖ້າມັນຍູ້ມາຈັ່ງຊີ້ ລາວຈະມີເລກຂຶ້ນໂຊຢູ່ໜ້າຈໍ ເປັນເລກ 1 ເລກ 2 ເລກ 3 ເລກ 4 ແລ້ວແຕ່ເຮົາປ່ຽນເອົາເນາະລູກຄ້າເນາະ. ຖ້າວ່າເຮົາຂີ່ທົ່ວໄປແບບບໍ່ໄດ້ແຊງ ບໍ່ໄດ້ຂຶ້ນພູລົງຫ້ວຍ ເຮົາກໍໃສ່ເປັນໂຕ D ປົກກະຕິທົ່ວໄປ. ນີ້ ລົດຄັນນີ້ເນາະ ພິເສດເລີຍ ເຈົ້າຂອງເກົ່າເພິ່ນໃສ່ມາໃຫ້ແລ້ວ ກ້ອງໜ້າກັບກ້ອງຫຼັງເນາະ ເຮົາກໍບໍ່ໄດ້ເສຍເງິນໄປໃສ່ ມີມາໃຫ້ຄົບເລີຍ. ຂອງໂຕລົດເອງກໍມີເນາະ ສະເພາະກ້ອງຫຼັງເນາະ ໂຕນີ້ເພິ່ນໃສ່ມາໃຫ້ພ້ອມແລ້ວ ຖືວ່າດີເລີຍ. ນີ້ ໄປລອງຂີ່ນຳກັນເນາະ. ໃສ່ເຂັມຂັດກ່ອນ. ເຫັນບໍ່? ເອົາເຂົ້າມາເບິ່ງຈໍກໍໄດ້ ເບິ່ງເວລາອັດຕາເລັ່ງຕ່າງໆເນາະ ເວລາເຮົາຂີ່ເນາະ ໃຫ້ເພິ່ນເຂົ້າໃຈວ່າ ລົດຄັນນີ້ເຮົາລອງແທ້ເດີ. ນີ້ ໂມງນີ້ຢາກລົດຫຼາຍໜ້ອຍໜຶ່ງເນາະ. ຈັງຫວະປ່ຽນເກຍທຸກຢ່າງຖືວ່າປົກກະຕິເນາະ, ສຽງນິ້ມບໍ່ແຊວ, ຊ່ວງລ່າງບໍ່ດັງລູກຄ້າ. ອັນນີ້ເຮົາຂີ່ໃຫ້ເບິ່ງເນາະ, ໃຈແທ້ເຮົາກໍຢາກໃຫ້ມາລອງອີກບາດໜຶ່ງ ຫຼືວ່າໃຜຊິຊື້ເນາະ ກໍຢາກໃຫ້ເຂົ້າມາລອງກ່ອນ, ຖືກໃຈແລ້ວຄ່ອຍວ່າກັນເນາະ. ອັນນີ້ກໍພວງມາໄລມັລຕິຟັງຊັນເນາະ, ປ່ຽນໂໝດແບບທີ່ເຮົາບໍ່ຕ້ອງ, ເຮົາເປັນຄົນຂັບ ເຮົາບໍ່ໄດ້ເຂົ້າໄປຫຍຸ້ງ. ທຳມະດານີ້ກໍເປັນທັດສະກຣີນເນາະ, ກົດໄດ້ ແຕ່ວ່າເຮົາສາມາດປ່ຽນຢູ່ພວງມາໄລໄດ້ຄົບໝົດ. ເດ້ ເຫັນບໍ່ FM 1 FM 2 AM ປ່ຽນໄດ້. ມີຄຣູສຄອນໂທຣນເນາະ, ລັອກຄັນເລັ່ງໄຟຟ້າ, ເວລາເຮົາເດີນທາງກໍຖືວ່າມີມາໃຫ້ຄົບ. ໂຕເຊັນເຊີບອກວ່ານ້ຳມັນເຮົາໄປໄດ້ຈັກກິໂລ ຫຍັງກໍມີມາໃຫ້ຄົບເນາະ, ຫຼືວ່າລິດໜຶ່ງໄປໄດ້ຈັກຫຼັກ ຢູ່ນີ້ມີມາໃຫ້ຄົບເນາະ. ໃນລິດໜຶ່ງໄປໄດ້ຈັກຫຼັກ ກໍກ່ຽວກັບອັດຕາການເລັ່ງຂອງເຮົາພ້ອມເນາະ. ຄັນຄົນເລັ່ງໄວກໍເປືອງ, ຄັນຄົນບໍ່ເລັ່ງ ຂີ່ທົ່ວໄປກໍທຳມະດາເນາະ, ມັນຈະມີບອກຢູ່ຈໍ. ເດ້ ປ່ຽນໄດ້. ແລ້ວກໍມີໂໝດອີໂຄ ສາມາດກົດໄວ້ ຫຼືວ່າຄັນບໍ່ກົດກໍເປັນຂີ່ແບບທົ່ວໄປໄດ້ເລີຍ. ຕົວນີ້ເປັນໂໝດອີໂຄເນາະ, ເຮົາບີບປຶບຈະໂຊຢູ່ໜ້າຈໍເປັນໄຟສີຂຽວດອກ. ຄືອີໂຄກໍໝາຍຄວາມວ່າປັບດ້ວຍຄວາມຂອງການກິນນ້ຳມັນເນາະ ໃຫ້ມັນໜ້ອຍລົງ, ແຕ່ວ່າໂດຍອັດຕາເລັ່ງກໍຈະທົດລົງເນາະ, ແຕ່ຄັນເຮົາຂີ່ແບບປົກກະຕິມັນກໍໄປປົກກະຕິເລີຍ. ນີ້ ອັດຕາເລັ່ງດີເລີຍເນາະ. ເປັນລົດຕູ້ລົດແວນ ແຕ່ຂີ່ແບບລົດເກັງລູກຄ້າ, ເພາະວ່າອັນນີ້ມັນບໍ່ແມ່ນຊົງແບບລົດໂດຍສານ ລົດຮັບແຂກ, ເປັນຮັບແຂກໄດ້ເນາະ, ຮັບແຂກພາຍໃນໄດ້ ແຕ່ແບບບໍ່ແມ່ນແບບລົດໂດຍສານຫັ້ນນະ. ອັນນີ້ມັນເປັນແບບວ່າລັກຊວຣີຂຶ້ນມາເນາະ, ຂີ່ໃຫ້ມັນມີຄວາມຫຼູຫຼາຂຶ້ນມາ. ລົດຫຼາຍໝ່ອງນີ້ ຂີ່ນິ້ມ ພວງມາໄລເບົາ ສະດວກສະບາຍ ບໍ່ໜັກບໍ່ຫຍັງເລີຍແຫຼະ, ຂີ່ນິ້ມໆເລີຍ. ເປັນເຄື່ອງຈັກກະຊວນເນາະລູກຄ້າເນາະ. ມາຈອດໜ້າຮ້ານກັນ. ໂຄ້ງງ່າຍ ເຂົ້າໂຄ້ງສະບາຍ ບໍ່ໄດ້ອຶດອັດ ແບບມັນບໍ່ແມ່ນຊົງລົດຕູ້ຫັ້ນນະ, ເປັນຊົງອອກເປັນສະໄຕລົດເກັງລົດແວນໄປ. ເຊັນເຊີຖອຍ ອັນນີ້ກ້ອງຖອຍມານຳລົດເນາະ, ໂຕນີ້ເພິ່ນໃສ່ເສີມກໍມີມາໃຫ້ຄົບ ເບິ່ງໄດ້ຈຸໆເລີຍ. ໄປ ນີ້ໄຂປະຕູສະບາຍເນາະ, ບໍ່ຕ້ອງເຮັດຫຍັງເລີຍ ຄົນທາງນັ້ນນະ, ທາງນີ້ຈັດການໃຫ້ຄົບໝົດ. ກະແຈລົດມີຄົບທັງສອງດອກລູກຄ້າ, ເພາະວ່າເປັນປຸ່ມສະຕາດນີ້ ຄັນກະແຈຫາຍ ກະແຈເສຍ ຫຼືວ່າມີລູກດຽວນີ້ ໄປເຮັດໃໝ່ແພງໆເນາະ, ແຕ່ຂອງເຮົາມີມາໃຫ້ຄົບແລ້ວ ບໍ່ຕ້ອງໄປເຮັດໄປແຕ່ງໄປເຕີມຫຍັງແລ້ວເນາະ. ລົດຄັນນີ້ເຮົາຈອດຢູ່ສາຂາບ້ານໜອງພະຍາລູກຄ້າ, ຕໍ່ໜ້າບິກຊີ ຕໍ່ໜ້າວັດທະນາເນາະ, ມາແວະມາເບິ່ງໄດ້. ບ່ວງເອກະສານເນາະ ເຮົາຮັບຜິດຊອບປ່ຽນຊື່ ປ່ຽນປ້າຍ ເຕັກນິກຄາຖາ ປະກັນໄພ ປຶ້ມໄປໄທ ເຮົາໃສ່ໃຫ້ຄົບລູກຄ້າ. ກໍລະນີໄປຕ່າງແຂວງໄດ້ເຊັ່ນກັນລູກຄ້າ, ເຮົາປ່ຽນໃຫ້ ຖອນໃຫ້ໄດ້ ອັນນັ້ນລວມກັນເນາະ. ບ່ວງຂອງໂຕລົດກໍຄືນ້ຳມັນເຄື່ອງບໍ່ ໝໍ້ກອງບໍ່ ກອງແອ ກອງອາກາດ ເຮົາຈັດຊຸດໃໝ່ໃຫ້ໝົດ. ເລີ່ມໃໝ່ຈາກຜູ້ໃໝ່ນະລູກຄ້າເນາະ, ເອົາໄປໃຊ້ແບບວ່າບໍ່ຕ້ອງຄິດຫຍັງຫຼາຍ, ເອົາໄປໃຊ້ແບບຍາວໆເລີຍ ເພື່ອບໍ່ໃຫ້ມີຫຍັງກັງວົນເນາະ, ເພາະທຸກຢ່າງເຮົາໄລ່ໃຫ້ໃໝ່ລູກຄ້າ. ໃຜພາຄົນມາຊື້ ຮັບໄປຄັນລະ 5 ລ້ານ 10 ລ້ານເນາະ, ອັນນັ້ນລວມກັນ. ລາຄາຄັນນີ້ຄືເຮົາເວົ້າແຕ່ເບື້ອງຕົ້ນ 22,500 ຍັງຕໍ່ລອງໄດ້, ສົດໄດ້ ຜ່ອນໄດ້ ເທີນໄດ້ເນາະ, ຜ່ອນເປັນກີບໄດ້ ແລ້ວແຕ່ສະດວກເລີຍລູກຄ້າ. ໃຜສົນໃຈເນາະ ລອງເຂົ້າມາເບິ່ງນຳກັນໄດ້, ໜອງພະຍາ ຕິດຮ່ອມ 11 ລູກຄ້າ. ໄປເລີຍ.